ມາຮູ້ຈັກກັບຍາທ່ານຢູ່ທີ່ວັດບລູເມົາ ເພິ່ນເປັນພະເຈົ້າອະທິການວັດອົງໃໝ່ຢູ່ວັດບລູເມົາ ຄົນລາວຢູ່ແຖວນີ້ເອີ້ນວ່າວັດບລູເມົາ ຢູ່ເມືອງຟອດເວີດ ລັດເທັກຊັສ ແຕ່ວ່າຊື່ຂອງວັດເພິ່ນແມ່ນວັດ ລາວພຸດທະສາມັກຄີ ພຸດທະສາມັກຄີທຳເນາະ. ແມ່ນລະ. ພະຍາທ່ານນີ້ ຕອນກ່ອນທີ່ວ່າລາວ ປີໃໝ່ລາວຫັ້ນ ຍັງບໍ່ທັນໄດ້ຫົດໃຫ້ເປັນຍາທ່ານແມ່ນບໍ່? ເຮົາກໍຫົດມາສີ່ເທື່ອ ແລ້ວກໍຫົດເທື່ອທີສີ່ ເທື່ອທີຫ້າຕໍ່ເນື່ອງ ເປັນເທື່ອທີຫ້າ ຫົດເທື່ອທີສີ່ແມ່ນໄດ້ 7 ປີແລ້ວເນາະ 7 ປີ 8 ປີແລ້ວ. ເພິ່ນກໍອອກຕົນຍາດໂຍມ ເພິ່ນກໍມີສັດທາມາຫົດເນາະ ຄືສັດທາຫຼັກກະຜູ້ທີ່ເພິ່ນບວດໃຫ້ຢູ່ເມືອງລາວ ຕັ້ງແຕ່ມື້ບວດ ເພິ່ນກໍບວດໄດ້ 2 ປີ ເພິ່ນກໍໄປຕາມຫາຢູ່ເມືອງລາວກໍບໍ່ເຫັນ ໄດ້ 4 ປີໄປຕາມຫາກໍບໍ່ເຫັນ ຈົນໄດ້ມາອາເມລິກາແລ້ວ ຈັ່ງຄ່ອຍໄດ້ຍິນຂ່າວວ່າມາ ເພິ່ນກະນິມົນໄປ ກະບໍ່ມີເວລາໄດ້ໄປ ຄາຫັ້ນຄານີ້ ໂອກາດງາມແລ້ວ ເພິ່ນກະໄດ້ເວລາ ເພິ່ນກະນຳມາ ພາອອກຕົນຍາດໂຍມເປັນສັດທາຫຼັກ ຕັ້ງກອງຫົດເຖລາພິເສກໃຫ້ ວັນທີ 14 ເນາະ ເດືອນ 4 ຫົດຖືວ່າຜ່ານມານະ ກະຖືວ່າດີອົກດີໃຈ ມາຢູ່ອາເມລິກາ ກະຢູ່ວັດນີ້ 10 ປີ 10 ປີກັບ 2 ເດືອນກວ່າເນາະ. ມາຢູ່ວັດນີ້ນີ້ໃດ໋. ແມ່ນລະ. ໂອ້ 10 ປີກັບ 2 ເດືອນກວ່າ ກະດີໃຈ ອອກຕົນຍາດໂຍມດີຫຼາຍ ແລ້ວກະຄະນະກຳມະການອຸປະຖຳວັດ ເບິດທຸກຜູ້ທຸກຄົນນັ້ນແຫຼະ ດີເບິດເນາະ ດີຈົນໜີຈາກບໍ່ໄດ້ ວ່ານັ້ນໄປ ຢາກກັບເມືອຢູ່ເມືອງລາວກໍບໍ່ກ້າ ຄິດຮອດຫັ້ນນະ. ໂອ້. ເມືອພຸ້ນກໍຄິດຮອດພີ້ ຢູ່ພີ້ກໍຄິດຮອດບ້ານຫັ້ນນະ. ອັນທີ່ວ່າຍາທ່ານທີ່ວ່າເພິ່ນຊວນ ຊັກຊວນເນາະ ໃຫ້ບວດຫັ້ນ ແມ່ນວ່າຍາທ່ານແມ່ນໃຜ? ຍາທ່ານໄລ ສຸລະປັນໂຍ ເພິ່ນກໍຢູ່ວັດດຽວກັນນີ້ແຫຼະ ເພິ່ນກໍໄດ້ມາຢູ່ນຳເຮົາເນາະ. ໂອ້ ດຽວນີ້ຢູ່ ເມື່ອກ່ອນນີ້ອາຈານກໍເປັນຄົນບໍ່ມີຈຸດ ເປັນຄົນມັກໄປຫັ້ນໄປນີ້. ໂອ້. ໄດ້ມາມື້ໜຶ່ງ ມີຜູ້ໜຶ່ງຊວນໄປໄຫວ້ພະສວດມົນບວດຂາວນະ ໄດ້ຍິນຄູບາອາຈານເທດ ແລ້ວກໍສາລະພັນມ່ວນ ມ່ວນ ມ່ວນ ມັນຈູບໃຈນະ ຈູບໃຈ. ໂອ້. ແລ້ວກໍມ່ວນ ແລ້ວກໍຢູ່ໄດ້ບວດຂາວ ປະມານເດືອນໜຶ່ງກັບ 18 ມື້ ເຮັດວຽກຊ່ອຍວັດຫັ້ນລະ ເຮັດສ້າງສິມຊ່ອຍຍາທ່ານ ເອົາຂີ້ດິນ ເອົາຫຍັງ ຂົນຊາຍຂົນຫຍັງ ມື້ໜຶ່ງເພິ່ນກໍລົມບວດ ລົມບວດກໍຍັງບໍ່ຕົກລົງເທື່ອ ກໍຕົກລົງບວດເນາະ ບວດແລ້ວກໍມີສັດທາຄືແມ່ອຸດສາຢູ່ລັດຄາລິຟໍເນຍ ເພິ່ນໄປຕັ້ງກອງບວດໃຫ້ ແລ້ວກໍເລີຍບວດ ບວດມາໄດ້ປະມານ 3 ເດືອນ ແຕ່ງຂັນຄອບສິກ ຍາທ່ານເພິ່ນກໍບໍ່ສິກ ບໍ່ສິກໃຫ້ ໄດ້ 3 ພັນສາ ໄປຄອບສິກອີກ ເພິ່ນກໍບໍ່ສິກໃຫ້ ເພິ່ນວ່າເຈົ້າຊິຢູ່ໄດ້ດົນ ເພິ່ນວ່ານະ ເພິ່ນວ່າເພິ່ນເບິ່ງຄັກແລ້ວ ເພິ່ນວ່ານະ ບໍ່ສິກລະ ໝູ່ເພື່ອນທີ່ບວດນຳກັນສິກເບິດ ເຈັດອົງພ້ອມກັນຫັ້ນນະ ສິກເບິດສູ່ອົງ. ຢູ່ລາວບໍ່ຕອນ? ຢູ່ລາວ ຢູ່ວັດງິ້ວໂງະ ບ້ານສະຫວ່າງ ເມືອງຫາດຊາຍຟອງ. ໂອ້. ຕອນບວດ ກໍຈົນມາເຖິງມື້ນີ້ແຫຼະ ໝູ່ຄູ່ກໍຄອງຢູ່ວ່າ ໂອ້ຍ ບໍ່ເກີນເດືອນໜຶ່ງດອກ ເຂົາເຈົ້າວ່າ ບໍ່ເກີນ 3 ເດືອນດອກ ບໍ່ເກີນປີໜຶ່ງດອກ ເອົາໄປເອົາມາແລ້ວຂີ້ຄ້ານນັບເອງເນາະ. ໂອ້. ເຮົາກໍໄປປະຕິບັດທຳ ໄປໝັ່ນໄປເຂົ້າປະລິວາດ ຄູບາອາຈານເພິ່ນສົ່ງໄປເມືອງໄທບໍ່ ຕ່າງແຂວງຕ່າງເມືອງຫັ້ນນະ ໄປພິຈາລະນາເລື່ອງອາຫານບໍ່ ສັນຫຼາຍມັນເປັນຈັ່ງໃດ ສັນໜ້ອຍເປັນຈັ່ງໃດ ຮ່າງກາຍເຮົາ ໄປພິຈາລະນາ ຄັນເຫັນອາຫານເປັນຕາແຊບແດ່ ພາເອົາຫຼາຍກິນບໍ່ເບິດ ມັນກະເກີນໄປແມ່ນບໍ່? ບັດນີ້ຄັນສັນໜ້ອຍ ຮ່າງກາຍເຮົາກະໄປບໍ່ໄດ້ ສັນໝາກໄມ້ນີ້ໄດ້ 3 ມື້ ເພາະວ່າຫຍັງ? ມັນເປັນນ້ຳຊື່ໆນະ ເຫື່ອເຮົາອອກເນາະ ມັນອາກາດຮ້ອນ ເວລາໄປປະຕິບັດ ຈຳເປັນກໍຕ້ອງໄດ້ສັນເຂົ້າສັນອາຫານ ອີ່ມຫຼາຍກໍບໍ່ດີ ບໍ່ອີ່ມກໍບໍ່ດີ ພໍດີພໍງາມແລ້ວມັນດີທີ່ສຸດ. ໂອ້. ຄົນເຮົາຄືກັນ ຮັກຫຼາຍກໍບໍ່ດີ ຮັກໜ້ອຍກໍບໍ່ດີ ພໍດີແລ້ວມັນດີ ຮັກຫຼາຍກໍຊັງຫຼາຍ ມັນເປັນແນວນັ້ນເດ້ ແມ່ນຫຍັງກໍຢ່າ ສ້າງຄວາມສຸກໃຫ້ແກ່ເຮົາ ຖ້າມີເວລາສ້າງຄວາມດີໃຫ້ແກ່ເຮົາດີທີ່ສຸດ ບໍ່ມີຜູ້ໃດສ້າງໃຫ້. ລູກເຕົ້າເຮົາກໍບໍ່ຕ້ອງຄິດວ່າເຮົາຊິເພິ່ງ ຫວັງເພິ່ງເຂົາ ບໍ່ຕ້ອງຫວັງເພິ່ງ ເຮົາຫວັງເພິ່ງຕົນເອງນີ້ດີທີ່ສຸດ. ເພາະວ່າຫຍັງ? ຄວາມຕາຍນີ້ມັນແຂນຄໍທຸກບາດຍ່າງ ຊຸມື້ນີ້ບໍ່ມີຫຍັງແນ່ນອນເດ້. ຫາມາລະໃຊ້ ລະກໍໃຫ້ໄດ້ໃຊ້ເງິນນັ້ນນະ ສ້າງບຸນສ້າງກຸສົນ ບ່ອນໃດຈົບບ່ອນໃດງາມໄປທ່ຽວ. ຄັນເຮົາໄປເຫັນບ່ອນນັ້ນບ່ອນນີ້ລະ ຊີວິດເຮົາມັນສົດຊື່ນນະ ຈິດໃຈເຮົາມັນບໍ່ໝົ່ນໝອງ. ໄດ້ເຮັດບຸນໄປນຳ ໄດ້ໄປເຮັດນັ້ນເຮັດນີ້ໄປນຳ. ແມ່ນຫຍັງກໍຢ່າ ເຮັດບຸນນະ ເຮົາເຮັດດ້ວຍໃຈນະ ບໍ່ຈຳເປັນວ່າຊິເຮັດທານຫຼາຍໆ ລະໄດ້ບຸນໂລດ ບໍ່ແມ່ນແນວນັ້ນ. ສະສົມບຸນຫຼາຍເທື່ອກໍເປັນບຸນໃຫຍ່. ນ້ຳໝອກເມັດນ້ອຍໆ ກໍກາຍເປັນນ້ຳຝົນ ຈາກນ້ຳຝົນກໍກາຍເປັນນ້ຳໝູ່ໃຫຍ່ ຄືນ້ຳທະເລ ແມ່ອອກ. ເປັນແນວນັ້ນ ບຸນເຮົາກໍບໍ່ຕ່າງຫຍັງກັນ. ຍາທ່ານຊິໄປເມືອງລາວ ອັນໃນມໍ່ໆນີ້ບໍ່? ແມ່ນລະ ມໍ່ໆນີ້ລະ ປະມານວັນທີ 10 ຊິໄດ້ເມືອຢາມບ້ານ ກໍຍັງມີວຽກຢູ່ທາງວັດ. ຢູ່ເມືອງລາວ? ຢູ່ເມືອງລາວ ຢູ່ວັດດົງໂພນເລົາ ເມືອງຫາດຊາຍຟອງ. ໂອ້ ໄປດົນປານໃດ? ເດືອນໜຶ່ງ ໄປເດືອນໜຶ່ງ ແລ້ວກໍຊິເມືອເອົາອັນນ່າ ແຜ່ນທອງໃຫ້ເຂົາເຈົ້າ ໃຫ້ຊ່າງຕີຍອດໂຊຟາມາໃສ່ສິມເຮົານີ້. ໂອ້ ດຽວນີ້ກຳລັງສ້າງສິມ ກຳລັງສ້າງວັດສິມມາຢູ່. ມື້ອື່ນນີ້ເທປູນ ປູນແອວເນາະ. ໂອ້ ເທປູນແອວ. ແລ້ວບັດນີ້ກະວ່າງົບປະມານນີ້ ສິມນີ້ເມື່ອໃດຈະແລ້ວ ແລະເມື່ອໃດຈະໄດ້ຄອດສິມ? ສິມນີ້ເຮົາກະຢາກໃຫ້ແລ້ວໄວໆຫັ້ນແຫຼະ ແຕ່ວ່າແລ້ວໄວກະບໍ່ໄດ້ ເພາະວ່າລາຍເຮົາເຮັດບໍ່ເປັນ. ຊ່າງລາຍແມ່ນຜູ້ແອ ເພິ່ນມານຳພານະ. ເພິ່ນມາປັດລາຍໃຫ້ເຮົາ ປັດລາຍເຮົາ ແລ້ວເຮົາກໍເອົານ້ຳຢາມາກອບຫຼໍ່ລາຍ ແລ້ວກໍເອົາເພິ່ນມາຕິດ. ເພາະວ່າວຽກທີ່ເຮົາເປັນຫັ້ນ ມັນແລ້ວເບິດແລ້ວ ມີແຕ່ວຽກທີ່ເຮົາບໍ່ເປັນມັນຍັງ. ວັດຖຸນີ້ມີຄົບໝົດແລ້ວ ແຕ່ວ່າເຮັດບໍ່ທັນໄດ້ ເພາະວ່າບໍ່ມີຊ່າງບໍ? ຍັງບໍ່ມີຊ່າງເຮັດລາຍ ຖ້າຊ່າງລາຍຢູ່. ໂອ້ ເພິ່ນກໍຫຼາຍບ່ອນຫັ້ນນະ ໄປຫຼາຍບ່ອນຫຼາຍວັດ. ງົບປະມານເຮົາກໍຄ່ອຍມາ ຄ່ອຍມາ ກໍຄືຊິພຽງພໍຢູ່ ແມ່ອອກ ເພາະວ່າສັດທາຕົນຍາດໂຍມກໍສາມັກຄີແຮງເດ້. ແລ້ວປານໃດຄິດວ່າຈະສຳເລັດ ຫຼືວ່າລໍຖ້າເວລາຂອງຊ່າງ? ລໍຖ້າເວລາຂອງຊ່າງ. ທີ່ຈິງຫັ້ນ ຄັນຊ່າງເພິ່ນຢູ່ນຳເຮົານີ້ ຄຸມໆນີ້ນະ ຄຸມໆເລີຍນະ ຢູ່ເລີຍ ແລ້ວບໍ່ໄປໃສຫັ້ນ ປະມານປີໜ້າແລ້ວ. ປີໜ້າ ສິມນະ. ໂອ້ ເລື່ອງວ່າສິມນີ້ ເສັກຍາມໃດກໍໄດ້ບໍ່ ຫຼືຈະສະຫຼອງ ຫຼືວ່າມີລະດູການຂອງສະຫຼອງສິມ? ຍາມໃດກໍໄດ້ ຖ້າວ່າສິມແລ້ວແລ້ວ ເຮົາພ້ອມແລ້ວ ເຮົາພ້ອມແລ້ວ ບັດນີ້ ຕົວສຸດທ້າຍນີ້ ໜຶ່ງ ພັດທະສິມມານີ້ ຄັນແມ່ນເຮັດລິງເຮັດລາຍຫຍັງລຽບຮ້ອຍແລ້ວເນາະ ເຮົາກໍຕ້ອງມີພະພຸດທະຮູບເນາະ ມາສະຖິດຢູ່ໃນພະພຸດທະຮູບຄົບ ຄົບແລ້ວເຮົາກໍໄດ້ສົມໂພດ ສົມໂພດກ່ອນ ແລ້ວຄ່ອຍແມ່ນຕັດລູກນິມິດ ຄືຈົບ ຕັດລູກນິມິດແມ່ນມື້ສຸດທ້າຍ. ໂອ້ ຕັດລູກນິມິດແລ້ວ ເຮົາຢາກບວດສະຫຼອງກໍຄືມື້ຕໍ່ໄປ. ອັນນີ້ມັນຍັງຫຼາຍຂັ້ນຕອນ ຍັງລາຍຊຸ້ມປະຕູ ຍັງຊຸ້ມປະຕູ ຊຸ້ມປ່ອງອ່ຽມ ຍັງວັນແລ່ນ ຍັງໂງ່ ຍັງບໍ່ໄດ້ຕັ້ງຫຍັງຈັກອັນ ຖານຍອດໂຊຟາ ສີໜ້າກໍຍັງບໍ່ໄດ້ເຮັດ. ເຮົາຍັງວຽກລາຍ ວຽກລະອຽດ ວຽກຈົບ ວຽກງາມນີ້ນະ ແບບຊີ້ນະ. ໂອ້ ລູກນິມິດນີ້ ຕາມປົກກະຕິລະສິມ ສ້າງສິມ ສິມໜຶ່ງນີ້ ຈະກຳນົດວ່າມີຈັກລູກ? ເກົ້າລູກ. ຕ້ອງເກົ້າລູກ ກາຍກໍບໍ່ໄດ້ ຫຼຸດກໍບໍ່ໄດ້. ເກົ້າລູກ ອັນນັ້ນ ອັນຫຼາຍມັນກໍຄືເປັນບໍລິວານ ບໍລິວານແບບຄົນເຮົານີ້ນະ. ໄປຫັ້ນມານີ້ມັນກໍຕ້ອງມີລູກນ້ອງມີຫຍັງໄປນຳ. ຕາມກົດແລ້ວກໍຕ້ອງແມ່ນເກົ້າລູກ. ເກົ້າລູກ. ເກົ້າລູກ. ແຕ່ວ່າຜູ້ມີເພິ່ນ ຄົນສັດທາເພິ່ນຈອງໝົດໄວ້ແລ້ວບໍ່ ວ່າເກົ້າລູກຫັ້ນ ຫຼືວ່າຍັງ? ມີຄົບເບິດແລ້ວ ຍອດໂຊຟາກໍຄົບເບິດແລ້ວ. ຄົບແລ້ວ. ໂອ້ ມີ ຄົບ ເກືອບວ່າຄົບ ຄົບເກືອບເບິດ. ດຽວນີ້ຍັງປະຕູປ່ອງອ່ຽມ ບານປະຕູປ່ອງອ່ຽມມັນສາມບານ. ຍັງບໍ່ມີເຈົ້າພາບເທື່ອ. ນາກກໍມີແລ້ວ. ໂອ້ ຍັງມີແຕ່ຜູ້ໃດຢາກເປັນເຈົ້າພາບປະຕູສາມບານເນາະ. ຊຸ້ມປະຕູ ຊຸ້ມປະຕູ ລາຍຊຸ້ມ. ໂອ້ ຍັງອີກສາມປ່ອງ ປ່ອງລະ 2000 ປ່ອງລະ ງົບປະມານ. ໂອ້ ຄັນວ່າຜູ້ໃດຢາກເປັນເຈົ້າພາບປ່ອງໜຶ່ງ 2000 ຍັງສາມປ່ອງເນາະ. ແມ່ນລະ ແມ່ນລະ. ໂອ້ ກໍຂໍເຊີນ ເພາະວ່າໜຶ່ງມາເຮົາຈະໄປຊື້ວັດຖຸອຸປະກອນ ເພາະວ່າອັນໃດມັນກໍແພງຫັ້ນນະ. ຄັນລາຍເຮົາກໍຢາກເອົາປະເພດນ້ຳຢາຫຼໍ່ອອກມາ ມັນເປັນຄືແກ້ວຄືຫຍັງນະ ມາຕິດຫັ້ນນະ ມັນກໍງາມຫັ້ນນະ ມັນບໍ່ໜັກ. ເປັນແນວນັ້ນ. ຖ້າວ່າຄັນໃຜໄດ້ເບິ່ງ YouTube ນີ້ເນາະ ຖ້າວ່າຢາກຕິດຕໍ່ມາທາງວັດ ຢາກມາເປັນເຈົ້າພາບທາງດ້ານປະຕູທີ່ຍາທ່ານເວົ້າຫັ້ນ ເຂົາເຈົ້າຕິດຕໍ່ມາໄດ້ແບບໃດ? ກະເຟສບຸກອາຈານເນາະ. ສົມນຶກ ສຸວັນນາເນາະ ວັດລາວພຸດທະສາມັກຄີ ມັນມີເຟສຢູ່ ຊື່ວ່າພະລູກຫຼານເມືອງຫາດຊາຍຟອງ ແລ້ວກໍຕິດຕໍ່ມາເບີໂທລະສັບ ຂອງວັດນີ້ ຂອງວັດນີ້ 817-888-1414 ແລ້ວກໍອີກເບີໜຶ່ງແມ່ນ 817-269-9924. ອັນນີ້ແມ່ນນຳເບີໂທລະສັບທີ່ວ່າຖືກຕ້ອງເນາະ ແມ່ນ ທີ່ວ່າໂທມາໄດ້ໂລດ. ແມ່ນ. ວ່າຫາບາງວັດຫັ້ນມີຢູ່ເຟສບຸກ ຫຼືວ່າມີນຳເບີ ເຂົາເຈົ້າໄປກູໂກເບິ່ງຫັ້ນນະ ບັດໂທໄປແລ້ວບໍ່ມີໃຜຮັບ. ອັນນີ້ໂຕເປັນມືຖືເລີຍ ຕັ້ງໂຕະ ເຮົາບໍ່ໄດ້ໃຊ້ແລ້ວ. ໂອ້ ສ່ວນຫຼາຍເບີຂອງວັດແມ່ນເບີຕັ້ງໂຕະເນາະ ແຕ່ກີ້ເນາະ. ແມ່ນລະ. ດຽວນີ້ແມ່ນມືຖືລະ. ແລນລານເນາະ ຕອນນັ້ນເຂົາເຈົ້າເອີ້ນວ່າແລນລານ ເພິ່ນວ່າ ທີ່ຢູ່ກັບ 8805. 8805. ແມ່ນລະ. Wakeley Robert Fort Worth ເມືອງ Fort Worth ແຕ່ວ່າເຂົາເຈົ້າເອີ້ນນີ້ວ່າ Blue Mound ວັດ Blue Mound ວັດລາວພຸດທະສາມັກຄີ. ແມ່ນລະ. ເມືອງ Fort Worth ລັດເທັກຊັສ. ມີກິດຈະກຳ ເພິ່ນກຳລັງສ້າງສິມ ແລ້ວຖ້າວ່າເສັດແລ້ວເພິ່ນຈະສະເຫຼີມສະຫຼອງເນາະ ກໍແມ່ນຈະໄດ້ລົງເຟສບຸກແມ່ນບໍ່? ແມ່ນລະ ເວລາຫັ້ນເຮົາຍັງກຳນົດບໍ່ໄດ້ ເພາະວ່າຊ່າງເຮັດລາຍເຮັດຫຍັງບໍ່ແມ່ນເຮົານະ ຍັງໄດ້ອາໄສພໍ່ແມ່ຄູອາຈານທີ່ເພິ່ນຢູ່ລັດວິຈິຕາພຸ້ນ ທີ່ເພິ່ນເຄີຍມາເຮັດວັດເຮົານີ້ນະ. ໂອ້ ເພິ່ນຫາກໍເມື່ອຫວ່າງວັນພະຫັດມື້ກີ້ນີ້ ເພິ່ນມາຕີແບບຊ່ອຍ. ໂອ້ ແລ້ວ ແລ້ວ. ບັດນີ້ມາຮູ້ຈັກກັບຍາທ່ານສົມນຶກ ທີ່ວ່າເພິ່ນເວົ້າວ່າ ອັນຫົດນ້ຳ ແບບເພິ່ນຫົດເປັນຍາທ່ານຄັ້ງທີສີ່ເນາະ ຄັ້ງທີ່ວ່າບຸນປີໃໝ່ແລ້ວ ບັດນີ້ຫົດອີກກໍໄດ້ບໍ່? ຫົດອີກກໍໄດ້ ຖ້າມີສັດທານະ ຕາມກຳລັງສັດທາແມ່ອອກ. ໂອ້ ການຫົດນີ້ບໍ່ແມ່ນເຮົາເປັນຄົນສະເໜີເອງ. ໂອ້ ບໍ່ແມ່ນເຮົາເປັນຄົນສະເໜີ ແມ່ນສັດທາເປັນຄົນນິມົນຫົດ. ໂອ້ ບໍ່ແມ່ນເຮົາຊິໄປແຜ່ອອກຕົນຍາດໂຍມ ແຜ່ມາຫົດຕົວເອງ ມັນບໍ່ຖືກ ຕົວນັ້ນນະ. ບໍ່ແມ່ນສັດທາຂອງພະອາຈານຢູ່ນຳກັນອີກແມ່ນບໍ່? ຕ້ອງແມ່ນສັດທາຂອງແມ່ອອກ. ສັດທາຂອງແມ່ອອກ ແມ່ຕົນຄ້ຳວັດບໍ ຫຼືວ່າຢູ່ບ່ອນໃດບ່ອນໜຶ່ງ ມາຊັກຊວນກັນ ມາເຕົ້າໂຮມກັນ ມາຫົດ ອັນນັ້ນເອີ້ນວ່າເກີດດ້ວຍບາລະມີ ບໍ່ແມ່ນແຜນການ. ໂອ້ ແຕ່ວ່າແມ່ອອກສັດທາ ແລ້ວກໍເລີຍພາກັນເຮັດເປັນກອງບຸນ ແລ້ວກໍພາເປັນ ເຮັດເປັນກອງຫົດເນາະ. ແມ່ນລະ ເປັນກອງຫົດ ກອງຫົດ ເອີ້ນວ່າມີສັດທາຫຼັກ ແລ້ວກໍມີຜູ້ຮ່ວມບຸນນຳ ຕໍ່ໆກັນໄປຫັ້ນນະ. ໂອ້ ຕໍ່ໆກັນໄປ. ການຫົດນີ້ບໍ່ແມ່ນວ່າ ບໍ່ແມ່ນຫົດແບບສີເທົາເນາະ ເຮົາຫົດແບບສີຂາວ ສີຂາວນີ້ມາດ້ວຍຈາກໃຈ ມາເກີດຈາກສັດທາດ້ວຍບາລະມີເຮົາເອງ. ສ່ວນຫຼາຍມັນບໍ່ເປັນແນວນັ້ນ. ໂອ້ ບໍ່ເວົ້າໄປຫຼາຍລະເນາະ. ໂດຍ ບັດນີ້ແລ້ວ ອັນ ຄືຢູ່ທະຫານເນາະ ເຂົາເຈົ້າມີຊັ້ນຈາກ ຂຶ້ນວ່າຈ່າບໍ ຢູ່ເມືອງລາວ ແລ້ວກະຂຶ້ນເປັນຊັ້ນເປັນຊັ້ນຂຶ້ນໄປ ຮອດກໍແນ່ນແມ່ນຫຍັງຫັ້ນນະ. ຫົດຄັ້ງແລກລະແມ່ນສົມເດັດ ເທື່ອທີສອງກະຫົວຊາ ເທື່ອທີສາມກະຍາຄູ ເທື່ອທີສີ່ກະຫົວຄູ ຫົວຄູ ເທື່ອທີຫ້າກະລາຊະຄູ ແບບນີ້ນະ. ໂອ້ ດຽວນີ້ ຫົດເປັນຍາທ່ານນີ້ບໍ່ມີ ບໍ່ມີ ແຕ່ວ່າໃສ່ນາມນີ້ເປັນຍາທ່ານ. ແມ່ນລະ ຫົດເປັນຍາທ່ານນີ້ບໍ່ມີ ສັກຫັ້ນເປັນຍາທ່ານບໍ່ມີ ມີແຕ່ວ່າບາລະມີລະໜຶ່ງມາ ການພັດທະນາ ລະບວດຫຼາຍພັນສາ ເພິ່ນກະເອີ້ນຍາທ່ານຫັ້ນນະ. ເອີ້ນຍາທ່ານ. ໂອ້ ແຕ່ວ່າອາຈານນີ້ ອອກຈາກອາຈານຊິມາເປັນຍາທ່ານນີ້ ມາແບບໃດ? ຄຳວ່າອາຈານນີ້ມີຕິດໂຕໄປຕະຫຼອດ ຖ້າບວດເປັນພະແລ້ວເພິ່ນຈະເອີ້ນອາຈານເລີຍ. ອໍ ອັນບວດພັນສາດຽວກໍໄດ້ເປັນອາຈານ. ແມ່ນແຫຼະ. ໂອ້ ບໍ່ໄດ້ກ່ຽວກັນ. ໂອ້ ອາຈານ ອາຈານເປັນນາມຫັ້ນນະ. ໂອ້ ຄືແບບລາງຄົນມັນກະລຶ້ງປາກກັນນະ ແບບວ່າໄດ້ຄອບໄດ້ຄົວມາ ໄດ້ຄອບໄດ້ຄົວມາ ທີ່ຈິງມັນກະໄດ້ລູກໄດ້ເຕົ້າມາບວດລະ ຢູ່ບ້ານເຮົາຢູ່ພື້ນຖານກະມັກເອີ້ນກັນຍາພໍ່ ຍາພໍ່ນະ ເປັນພໍ່ ເຄີຍເປັນພໍ່ຂອງລູກຂອງຫຍັງຫັ້ນນະ. ໂອ້ ຄວາມໝາຍຫັ້ນນະ. ໂອ້ ແຕ່ວ່າສັກຫັ້ນມັນກະຄືກັນ ອັນດຽວກັນ ເວລາເຮົາຫົດນະ. ໂອ້ ຫົດໄລ່ມາ ຄຳວ່າຫົດເປັນຍາທ່ານນີ້ບໍ່ມີ ບໍ່ມີ. ແຕ່ວ່າເປັນນາມສັກຊື່ໆ ເປັນນາມ ແບບພັນຕີ ພັນໂທ ພັນເອກຫັ້ນນະ ແມ່ອອກ. ແບບນັ້ນເນາະ. ກໍຈຶ່ງຄ່ອຍຖາມວ່າ ເພື່ອຄວາມເຂົ້າໃຈ ພໍຈະໄດ້ລຽກໃຫ້ຖືກຕ້ອງ. ແມ່ນໆ ຕາມສັບ. ໂອເຄ ເປັນແນວນັ້ນ. ແຕ່ກີ້ນີ້ ເມື່ອກ່ອນນີ້ ຫ້ວຍ 4 ປີພຸ້ນເດ້ ເພິ່ນກໍຫົດເທື່ອໜຶ່ງຫັ້ນນະ. ໂອ້ ຄັນບວດຫົດສີ່ເທື່ອນີ້ກໍແມ່ນ 20 ປີພຸ້ນແຫຼະ. ໂອ້ ອັນນີ້ເພິ່ນກໍໄດ້ບວດມາໄດ້ ຕໍ່ໄປຫັ້ນຫົດບໍ່ໄດ້ມີກຳນົດ ແລ້ວແຕ່ສັດທາ ເກີດສັດທາ ບໍ່ໄດ້ກຳນົດວ່າຈັກບາດ ຈັກບາດ ບໍ່ໄດ້ກຳນົດ. ສຸດແລ້ວແຕ່ມີສັດທາແມ່ອອກ. ຍາທ່ານສົມນຶກເພິ່ນກໍຢູ່ວັດນີ້ ຄືເພິ່ນເວົ້າວ່າຢູ່ໄດ້ມາ ເພິ່ນບວດມາໄດ້ 20 ພັນສາແລ້ວ ມາຢູ່ວັດນີ້ໄດ້ 10 ປີເນາະ. ບວດໄດ້ 19 ພັນສາ ນີ້ພັນສາທີ 20. ໂອ້ ພັນສາທີ 20 ຊິເຂົ້າມານີ້ໃກ້ໆນີ້. ໂອ້ ເພິ່ນກໍເປັນດັ້ງເດີມ ອັນຄົນຂອງເມືອງຫາດຊາຍຟອງແມ່ນເນາະ? ແມ່ນໆ. ຢູ່ເມືອງລາວ ຖ້າຜູ້ໃດສັດທາກໍຕິດຕໍ່ມາທາງເພິ່ນ ກໍດັ່ງທີ່ນຳເບີໂທລະສັບທີ່ເພິ່ນລົງໄວ້ໃຫ້ ແລ້ວກໍເຟສບຸກຂອງເພິ່ນກໍບອກໄປ ກັບເອົາມາຮູ້ຈັກກັບຍາທ່ານເພິ່ນຢູ່ນີ້ ກໍລົບກວນເວລາເພິ່ນພຽງແຕ່ເທົ່ານີ້. ຖ້າວ່າຜູ້ໃດສົນໃຈ ກໍໃຫ້ເມກຄອມເມັນຢູ່ໃນຢູທູບນີ້ ວ່າສົນໃຈຢາກຈະໃຫ້ມາທຳທາງພຸດທະສາສະໜາ ຢາກຈະຮັບຮູ້ທາງດ້ານວັດວາໃດທີ່ວ່າເຮົາມີເຂດດາລັສຟອດເວີດ ກໍລົງລິ້ງລົງມາ ຂ້ານ້ອຍຈະໄດ້ໄປເຮັດໃຫ້ເນາະ. ເຮົາມາຮູ້ຈັກກັບຍາທ່ານເລັກນ້ອຍກ່ອນມື້ນີ້ ຖ້າວ່າໃຫ້ມີໃຜມີຄວາມສົນໃຈ ກໍໃຫ້ແນະນຳມາທາງດ້ານນັ້ນ ຫຼືວ່າທັອບປິກຫຍັງກໍໄດ້. ກໍຂໍລາຍາທ່ານສົມນຶກເພິ່ນໄປພຽງແຕ່ເທົ່ານີ້ກ່ອນເນາະ. ສາທຸ.